ວັນທີ 30 ເມສາ 2026 ນີ້, ສະຫະພັນກຳມະບານແຂວງຫົວພັນ ໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງວັນກຳມະກອນສາກົນຄົບຮອບ 140 ປີ 1 ພຶດສະພາ 1886 ເຖິງ 1 ພຶດສະພາ 2026 ຂຶ້ນຢູ່ທີ່ຫໍວັດທະນະທຳແຂວງ. ເປັນກຽດເຂົ້າຮ່ວມ ແລະ ປາຖະກະຖາໂດຍທ່ານ ພຸດພັນ ແກ້ວວົງໄຊ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ມີບັນດາການນຳແຂວງ, ອົງການຈັດຕັ້ງມະຫາຊົນ, ກອງບັນຊາການທະຫານ, ກອງບັນຊາການຕຳຫຼວດ, ພ້ອມດ້ວຍສະມາຊິກກຳມະບານອ້ອມຂ້າງແຂວງເຂົ້າຮ່ວມ. ໃນໂອກາດນີ້, ທ່ານ ພຸດພັນ ແກ້ວວົງໄຊ ໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນກຳມະກອນສາກົນ ວັນທີ 1 ພຶດສະພາ ແລະ ບັນດາອົງການຈັດຕັ້ງ, ສົນທິສັນຍາ, ຖະແຫຼງການ, ກອງປະຊຸມຕ່າງໆກ່ຽວກັບກຳມະກອນ ແລະ ຜູ້ອອກແຮງງານໃນພາກພື້ນ ແລະ ສາກົນ, ລວມທັງຂະບວນການຕໍ່ສູ້, ຄວາມຮຽກຮ້ອງຕ້ອງການຂອງກຳມະກອນສາກົນ, ກຳມະກອນລາວໃນຍຸກປັດຈຸບັນ, ການປະກອບສ່ວນໃນພາລະກິດປະຕິວັດຂອງກຳມະກອນລາວ, ເສີມຂະຫຍາຍມູນເຊື້ອອັນດີງາມຂອງກຳມະກອນສາກົນໃນໄລຍະຜ່ານມາ. ວັນທີ 1 ພຶດສະພາ 1886 ໃນປະເທດອາເມລິກາ ຢູ່ຕົວເມືອງຊິກາໂກ ເປັນຄັ້ງທຳອິດທີ່ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ ໄດ້ມີການຕໍ່ສູ້ໂດຍຖືເອົາເນື້ອໃນຂອງຖະແຫຼງການ ຮຽກຮ້ອງໃຫ້ພວກນາຍທຶນຕ້ອງປະຕິບັດຕາມການສະເໜີຂອງກຳມະກອນວ່າ ແຕ່ນີ້ຕໍ່ໄປບໍ່ໃຫ້ກຳມະກອນຜູ້ໃດເຮັດວຽກເກີນ 8 ຊົ່ວໂມງຕໍ່ມື້ ເຊັ່ນ 8 ຊົ່ວໂມງຕ້ອງພັກຜ່ອນ, 8 ຊົ່ວໂມງເຮັດວຽກ ແລະ 8 ຊົ່ວໂມງຕ້ອງໄດ້ຮ່ຳຮຽນ. ໃນມື້ນັ້ນໄດ້ມີກຳມະກອນນັດຢຸດງານເຖິງ 5000 ແຮງ, ມີຜູ້ເຂົ້າຮ່ວມເຖິງ 300,000 ກວ່າຄົນ, ໄດ້ຮຽກຮ້ອງ ແລະ ບັງຄັບໃຫ້ນາຍທຶນຕ້ອງຮັບຮອງເອົາສິດໃນການເຮັດວຽກຂອງກຳມະກອນໃນມື້ໜຶ່ງ 8 ຊົ່ວໂມງ. ນັບແຕ່ປີ 1886 ເປັນຕົ້ນມາ, ຂະບວນການດັ່ງກ່າວຍັງໄດ້ເປັນສັນຍະລັກການຕໍ່ສູ້ທີ່ສຳຄັນຂອງຊົນຊັ້ນກຳມະກອນ ແລະ ຜູ້ອອກແຮງງານໃນທົ່ວໂລກ ເພື່ອຮຽກຮ້ອງຄວາມເປັນທຳ, ສິດທິ, ຜົນປະໂຫຍດອັນຊອບທຳ, ກຽດສັກສີ, ຄວາມໝັ້ນຄົງ, ຄວາມຍຸຕິທຳ, ສຸຂະພາບ ແລະ ຄວາມປອດໄພໃນການອອກແຮງງານມາສູ່ກຳມະກອນ ແລະ ປະຊາຊົນທຸກຄົນໃນສັງຄົມ. ເພື່ອຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງຜູ້ອອກແຮງງານທົ່ວໂລກ ໃນຍຸກໂລກາພິວັດນີ້ ມີຫຼາຍບັນຫາຄື ເຮັດວຽກງານທີ່ມີຄຸນຄ່າ ແລະ ເປັນທຳ, ມີຄວາມສະເໝີພາບຍິງຊາຍໃນການອອກແຮງງານ ໂດຍບໍ່ເລືອກປະຕິບັດ, ມີອາຊີບທີ່ໝັ້ນຄົງ, ມີກຽດສັກສີໃນການດຳລົງຊີວິດ, ມີສິດທິມະນຸດ, ມີສິດເສລີພາບໃນການປະກອບຄຳຄິດເຫັນ, ມີສິດໃນການເຂົ້າຮ່ວມທາງດ້ານການເມືອງ, ເສດຖະກິດ ແລະ ສັງຄົມ, ມີສະຫວັດດີການທີ່ດີ, ມີສຸຂະພາບ ແລະ ຄວາມປອດໄພໃນການອອກແຮງງານ, ໄດ້ຮັບການສຶກສາວັດທະນະທຳ ແລະ ຮັບຮູ້ຂໍ້ມູນຂ່າວສານທີ່ຊັດເຈນ ແລະ ເປັນຈິງ, ຍຸຕິໃນການໃຊ້ແຮງງານເດັກ, ຍຸຕິການກໍ່ສົງຄາມທຸກຮູບແບບ. ກຳມະບານໂລກຈະຢືນຢູ່ຄຽງຂ້າງຊາວຜູ້ອອກແຮງງານໃນທົ່ວໂລກ, ເວົ້າລວມ, ເວົ້າສະເພາະກຳມະກອນເພດຍິງ, ຜູ້ທີ່ໄດ້ຮັບຄວາມຫຍຸ້ງຍາກລຳບາກກວ່າໝູ່, ທີ່ພວກເຂົາຕໍ່ສູ້ເພື່ອຮຽກຮ້ອງສິດສະເໝີພາບໃນການອອກແຮງງານ ແລະ ການດຳລົງຊີວິດໃນສັງຄົມ.